ພິທີແຈກຢາຍເງິນສົດໃຫ້ແກ່ຄອບຄົວທີ່ຖືກໄພນ້ຳຖ້ວມຈາກພາຍຸວິພາໃນປີ 2025 ໃນຈຳນວນ 22 ບ້ານຂອງເມືອງຄຳ ແລະ ກໍເມືອງໜອງແຮດ ແຂວງຊຽງຂວາງ ພາຍໃຕ້ທຶນໄພພິບັດສຳລັບຊ່ວຍເຫຼືອສຸກເສີນນັ້ນເອງ. ວຽກງານດັ່ງກ່າວຢູ່ທີ່ເມືອງຄຳ ແຂວງຊຽງຂວາງ ໄດ້ຈັດໃຫ້ມີເປັນພິທີແຈກຢາຍເງິນສົດໃຫ້ແກ່ຄອບຄົວທີ່ຖືກໄພນ້ຳຖ້ວມຈາກພາຍຸວິພາໃນປີ 2025 ໃນຈຳນວນ 22 ບ້ານຂອງເມືອງຄຳ ແລະ ກໍເມືອງໜອງແຮດ ແຂວງຊຽງຂວາງ ພາຍໃຕ້ຂອງທຶນໄພພິບັດສຳລັບຊ່ວຍເຫຼືອສຸກເສີນ ຂຶ້ນຢູ່ທີ່ບ້ານນາທອງ ໄຄວຽງ ຢ່າງເປັນທາງການ ພາຍໃຕ້ການເຂົ້າຮ່ວມເປັນປະທານໂດຍທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ໂດຍມີທ່ານ ວັນໄຊ ອິນປັນຍາ ເລຂາພັກເມືອງ ເມືອງຄຳ, ມີອຳນາດການປົກຄອງແຂວງ, ອົງການປົກຄອງເມືອງ, ບ້ານ, ພະນັກງານຫຼັກແຫຼ່ງອົງການກາແດງແຫ່ງຊາດລາວ ແລະ ປະຊາຊົນຜູ້ທີ່ໄດ້ຮັບຜົນປະໂຫຍດເຂົ້າຮ່ວມດ້ວຍກັນ. ແລະ ໃນນັ້ນ ທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ມີທ່ານ ວັນໄຊ ອິນປັນຍາ ເລຂາພັກເມືອງ ເມືອງຄຳ ກໍໄດ້ຜັດປ່ຽນກັນໂອ້ລົມ. ກ່ອນອື່ນໝົດ ທ່ານກໍຍັງໄດ້ເນັ້ນໜັກບາງບັນຫາ, ບາງເນື້ອໃນທີ່ສຳຄັນຕໍ່ການລົງມອບເງິນສົດຊ່ວຍເຫຼືອແບບບໍ່ມີເງື່ອນໄຂ, ພ້ອມໄດ້ຮຽກຮ້ອງມາຍັງປະຊາຊົນຈົ່ງພ້ອມກັນນຳເອົາເງິນທີ່ໄດ້ຮັບດັ່ງກ່າວນັ້ນ ນຳໄປໃຊ້ພາຍໃນຄອບຄົວໃຫ້ເກີດຜົນປະໂຫຍດສູງສຸດ. ເຊິ່ງວ່າການຊ່ວຍເຫຼືອບັນເທົາທຸກດ້ວຍເງິນສົດແບບບໍ່ມີເງື່ອນໄຂໃນຄັ້ງນີ້ ແມ່ນເພື່ອບັນເທົາທຸກໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸວິພາທີ່ເກີດຂຶ້ນໃນເດືອນສິງຫາທີ່ຜ່ານມາ, ເຮັດໃຫ້ມີນ້ຳຖ້ວມພື້ນທີ່ທຳການຜະລິດ, ພື້ນຖານໂຄງລ່າງ, ສັດລ້ຽງ, ເລົ້າເຂົ້າ ແລະ ທີ່ຢູ່ອາໄສກໍຖືກເສຍຫາຍ. ຫຼັງຈາກນັ້ນ ທາງຄະນະທີມງານຂອງກະຊວງ, ແຂວງ ແລະ ເມືອງ ກໍໄດ້ມອບເງິນສົດຈຳນວນດັ່ງກ່າວຕາມຂັ້ນຕອນໃຫ້ແກ່ປະຊາຊົນ, ເຊິ່ງປະກອບມີຈຳນວນ 1,074 ຄອບຄົວ, ກໍຄື 22 ບ້ານ ຂອງທາງເມືອງຄຳ ແລ້ວກໍເມືອງແຮດ ຂໍອະໄພ ຂອງທາງເມືອງຄຳ ແລະ ເມືອງໜອງແຮດ ແຂວງຊຽງຂວາງ. ເຊິ່ງໃນນັ້ນການແຈກຢາຍເງິນສົດແບບບໍ່ມີເງື່ອນໄຂຍັງໄດ້ແຍກອອກເປັນສີ່ລະດັບ ກໍຄື ຄອບຄົວທີ່ມີລາຍຊື່ໃນສຳມະໂນຄົວ ໜຶ່ງຫາສາມຄົນ ຈະໄດ້ຮັບເງິນຈຳນວນ 1 ລ້ານກີບ, ຄອບຄົວທີ່ມີສີ່ຫາຫົກຄົນຈະໄດ້ຮັບ 2 ລ້ານກີບ, ຄອບຄົວທີ່ມີເຈັດຫາເກົ້າຄົນຈະໄດ້ຮັບ 3 ລ້ານກີບ ແລະ ຄອບຄົວທີ່ມີ 10 ຄົນຂຶ້ນໄປຈະໄດ້ຮັບ 3 ລ້ານ 4 ແສນກີບ. ລວມມູນຄ່າການຊ່ວຍເຫຼືອທັງໝົດແມ່ນ 2 ຕື້ 526 ລ້ານກີບ, ໄດ້ຮັບການສະໜັບສະໜູນຈາກທາງກອງທຶນສຸກເສີນສຳລັບການຕອບໂຕ້ໄພພິບັດຂອງສະຫະພັນກາແດງ ແລະ ຊີກວົງເດືອນແດງສາກົນ ຫຼື IFRC. ທັງນີ້ກໍເພື່ອເປັນການຊ່ວຍເຫຼືອປະຊາຊົນທີ່ທຸກຍາກທີ່ຖືກຜົນກະທົບຈາກພາຍຸວິພາ ແລະ ສາມາດເຂົ້າເຖິງອາຫານທີ່ມີໂພຊະນາການ ແລະ ສິ່ງທີ່ຈຳເປັນອື່ນໆໄດ້ນັ້ນເອງ. ດັ່ງນັ້ນແລ້ວເນາະ ທາງຄະນະທີມງານດັ່ງກ່າວຈຶ່ງໄດ້ຈັດເປັນພິທີມອບເງິນການຊ່ວຍເຫຼືອ, ເຊິ່ງກໍໄດ້ມີການອີງຕາມສຳມະໂນຄົວ ກໍຄືຈຳນວນຄົນທີ່ຢູ່ໃນສຳມະໂນຄົວຕົວຈິງນັ້ນເອງ. ທັງໝົດຂ້າພະເຈົ້າກໍຕ້ອງຂໍຂອບໃຈເນື້ອໃນຂໍ້ມູນຂ່າວ ແລະ ກໍພາບຄັ້ງນີ້ຈາກສາຍຄຳ ດົງມາລາ.